ພີ່ນ້ອງ ບັດທີນີ້ແຫຼະ ເພິ່ນແມ່ເຖົ້ານີ້ຊິເຂົ້າຫາອ້າຍເພິ່ນ ທີ່ວ່າໄປແຕ່ເຫິງແລ້ວພີ່ນ້ອງ ໄປໄດ້ຫຼາຍຜ່າຫຼາຍປີແລ້ວເດີພີ່ນ້ອງນະ ບໍ່ຕ່ຳກວ່າ 30-40 ປີ ເພິ່ນໄດ້ອອກຈາກບ້ານ ແຕ່ວ່າເພິ່ນກໍເຄີຍມາຢ້ຽມມາຢາມບ້ານຢູ່ ຄືວ່າແມ່ເຖົ້ານີ້ເປັນຄົນບ້ານນາກາງໂຄກ ທີ່ເຂົ້າຫາອ້າຍເພິ່ນໄປແຕ່ດົນແລ້ວ ເພິ່ນໄປມີຄອບຄົວຢູ່ຝັ່ງນັ້ນ ແລ້ວເພິ່ນຊິມີວຽກມີການຢາກເວົ້ານຳອ້າຍເພິ່ນເນາະ ແຕ່ວ່າຕິດຕໍ່ຫາບໍ່ໄດ້ ບັດທີນີ້ແຫຼະເພິ່ນນີ້ຫາບ່າວເສງນີ້ມາເປັນສື່ກາງໃຫ້ຂ່າວຫາຮອດອ້າຍເພິ່ນ ກະເລື່ອງລາວຊິເປັນແນວໃດນັ້ນ ບ່າວເສງນີ້ຊິພາພີ່ນ້ອງບັນດາທຸກທ່ານທີ່ຮັບຊົມຢູ່ນີ້ ຊິສອບຖາມເບິ່ງວ່າອ້າຍເພິ່ນນະໄປແບບໃດ ແລະເພິ່ນຢາກໃຫ້ອ້າຍເພິ່ນນະມາມີວຽກແບບໃດແດ່ເນາະ. ກະອັນແມ່ເຖົ້າ ອ້າຍໄປໄດ້ຈັກປີແລ້ວແມ່ເຖົ້າ? ບໍ່ຈັກຈັກປີ. ແຕ່ເຫິງ? ແຕ່ເຫິງ. ໂດຍ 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 ແຕ່ເຫິງເນາະ. ຊື່ແນວໃດອ້າຍຜູ້ໄປ? ຊື່ນັ້ນທ້າວແຜນ. ທ້າວແຜນ. ແຜນ ແຜ ນ ແຜນ ແຜນ. ໂອ້ ທ້າວແຜນ. ໂອ້ ໄປນີ້ ອອກຈາກບ້ານນີ້ໄປຢູ່ຝັ່ງນັ້ນບໍ່? ຢູ່ຝັ່ງນັ້ນ. ໂອ້ ໄປມີຄອບຄົວຢູ່ພຸ້ນບໍ່ແມ່ເຖົ້າ? ມີຄອບຄົວຢູ່ພຸ້ນ. ໂດຍ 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 ຢູ່ພຸ້ນເພິ່ນກໍຊື່ແນວນີ້ບໍ່ແມ່? ຊື່ແນວນີ້. ໂອ້ ຊື່ ຊື່ເມຍນະນາງນ້ອຍ ລູກຊາຍທ້າວໜຸ່ມ ໂດຍ ນາງຈອມ ທ້າວເປ້ ແມ່ເຖົ້າດວນ. ໂອ້ ໂດຍ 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 ໂດຍ. ຊາຍກອງພົນໂນນຊຸມລານ. ໂອ້ ໃຫ້ສົ່ງຂ່າວຫາແດ່. ໂດຍ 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 ໂດຍ. ນີ້ ລາວບໍ່ຢາກໄດ້ບໍ່ ໃຫ້ນາວຕາກະ ໂອ້ ໃຫ້ເວົ້າ. ອໍ ຄືວ່າແບບຊີ້ເດີພີ່ນ້ອງເດີ ຄືວ່າແມ່ເຖົ້ານີ້ຢາກໃຫ້ອັນອ້າຍຫັ້ນ ຄັນອ້າຍບໍ່ມາກໍຢາກຂາຍ ຢາກໃຫ້ອ້າຍຫັ້ນຕິດຕໍ່ຫານ້ອງສາວ ອັນນ້ອງສາວແດ່ ນ້ອງສາວກໍຄືແມ່ເຖົ້ານີ້ແຫຼະ ອັນພີ່ນ້ອງທ່ານໃດຮູ້ຈັກເນາະ ກໍຮູ້ຈັກຊື່ທີ່ເພິ່ນເອີ່ຍຂຶ້ນມານີ້ ສົ່ງຂ່າວຫາພໍ່ເຖົ້າແດ່ວ່າແມ່ເຖົ້ານີ້ ນ້ອງຄິງໆຂອງພໍ່ເຖົ້ານີ້ ຢາກເວົ້າ ຢາກລົມ ເພາະວ່າແມ່ເຖົ້ານີ້ມີວຽກ ມີວຽກກໍຄືວ່າກ່ຽວກັບຊັບສົມບັດ ດິນດອນຕອນຫຍ້າເນາະ. ຢາກໃຫ້ອັນພໍ່ເຖົ້າຫັ້ນມາແອ່ນມາລົມກັນ ມາຢ້ຽມຢາມບ້ານ ມາເວົ້າວຽກ ມາເວົ້າວຽກນັ້ນແຫຼະ ໂດຍ ໃຫ້ໜ້າຕາກະໃນລູກຫຼານ ໂດຍ ລູກຫຼາຍ ຜູ້ທີ່ປ້າ ຊິເຮັດຈັ່ງໃດເນາະ ມາ ເຮັດຈັ່ງໃດກໍມາແບ່ງມາປັນ ເພາະວ່າອ້າຍໄປກໍຫຼາຍປີແລ້ວເນາະ ຫຼາຍປີແລ້ວ ຂຶ້ນມາເວົ້ານຳນ້ອງແດ່. ໂດຍ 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 ເອົາເພິ່ນມາລ່າສຸດນະ ປະມານຈັກປີຄືນຫຼັງ? ບໍ່ໄດ້ໄລ່ ບໍ່ໄດ້ໄລ່ ບໍ່ຈື່ເນາະ ແຕ່ພໍ່ແຕ່ແມ່. ໂອ້ ກໍຫຼາຍປີແລ້ວ ແຕ່ພໍ່ແຕ່ແມ່ຍັງຢູ່ເດ້ ຕໍ່ກັນກໍບໍ່ໄດ້. ໂອ້ ດຽວນີ້ພໍ່ແມ່ກໍເສຍໄປແລ້ວເນາະ ເສຍໄປເບິດແລ້ວ. ໂດຍ ແລ້ວຢາກໃຫ້ມາເວົ້າວຽກໂຕນີ້ເນາະ ຢາກໃຫ້ມາເວົ້າເລື່ອງວຽກ ເລື່ອງນາ ເລື່ອງໄຮ່ ເລື່ອງ ເລື່ອງມັ່ງ ເລື່ອງມູນ ເລື່ອງມູນນີ້ແຫຼະ. ໂດຍ ພໍຂາຍກໍຢາກຂາຍ. ໂດຍ ຫຼືວ່າ ຄັນບໍ່ຢາກໄດ້ກໍໃຫ້ເວົ້າ. ໂດຍ ຢາກຮູ້ຈັກ ຢາກຮູ້ຈັກເນາະ. ຄັນວ່າມອບສິດກຳມະສິດໃຫ້ທາງນີ້ແລ້ວກໍ ບໍ່ມາກໍມອບສິດທາງນີ້ ຢາກເຮັດຈັ່ງໃດກໍຊິເຮັດໄປ. ໂດຍ ໂດຍ ຂາຍ ເພາະວ່າເຖົ້າແກ່ແລ້ວເນາະ ເຖົ້າແລ້ວເນາະ. ໂດຍ ບໍ່ມີຜູ້ສ້າງຜູ້ແປງ ບໍ່ມີຜູ້ສ້າງຜູ້ແປງເນາະ. ຄັນວ່າລູກຫຼານກໍມັນບໍ່ອັນນັ້ນ ລາງເທື່ອລັດຫຼວງເພິ່ນເອົາໄປເຮັດແນວໃດ? ລັດຫຼວງບໍ່ເອົາດອກ ບໍ່ເອົາ ລັດຫຼວງກໍບໍ່ເອົາດອກ ຄືວ່າ ບໍ່ມີເງິນເສຍພາສີນີ້ແຫຼະແຕ່ລະປີ. ໂອ້ ເອົາ ເພິ່ນບໍ່ໄດ້ຕິດຕໍ່ມາເລີຍເດ້ ຂອງເຮົານີ້ເນາະ. ບໍ່ເລີຍ. ໂອ້ ອັນນີ້ພໍ່ເຖົ້າ ຄັນເຈົ້າເຫັນອັນນ້ອງສາວເຈົ້າຢູ່ໃນຄລິບອັນຂອງຂ້ອຍນີ້ ຄືວ່າເພິ່ນກະຢາກສົ່ງຂ່າວຫາເຈົ້າເດີພໍ່ເຖົ້າເຈົ້າ ເຈົ້າອັນຕິດຕໍ່ມາຫາແມ່ເຖົ້າແດ່ເດີ. ໂດຍສະເພາະແລ້ວແມ່ເຖົ້ານີ້ ເວົ້າງ່າຍໆວ່າແມ່ເຖົ້ານີ້ທຸກຍາກປາກໝອງ ບໍ່ມີເງິນມີຄຳເສຍຄ່າພາສີນາ ທີ່ວ່າເປັນພູດ ເປັນພູດເປັນໝາຍກັນແລ້ວລຽບຮ້ອຍບໍ່ແມ່ເຖົ້າ? ເປັນພູດກໍມັນບໍ່ພູດນຳລູກນຳຫຼານ. ໂອ້ ພູດແຕ່ກີ້ຫັ້ນແລ້ວແລ້ວ ແລ້ວແລ້ວ ແຕ່ວ່າຕົກມາ ຍັງກັບນ້ອງຊາຍ. ໂອ້ ຍັງບໍ່ແລ້ວ ຍັງບໍ່ແລ້ວກັບນ້ອງຊາຍ. ໂດຍ ຜູ້ເປັນຄົນແມ່ຍິງ ຜູ້ນ້ອງເປັນຄົນແມ່ຍິງ ມັນລຳຄານ. ໂອ້ ແລ້ວຢາກໃຫ້ມາເວົ້າວຽກໂຕນີ້ໃຫ້ມັນແລ້ວ ວຽກໂຕນີ້ໃຫ້ມັນແລ້ວ ຊັບເສັດ. ໂດຍ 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 ມາປັກຫຼັກປັກຖານ ແບ່ງເຂດນ້ຳແດນດິນກັນຄັກແນ່ເນາະ. ຜົມຍັງແຕ່ລູກແຕ່ຫຼານ ຍັງບໍ່ທັນໄດ້ຕາຍ ກໍຍັງໃຫ້ມາເວົ້າ. ໂດຍ ຢາກໃຫ້ມັນສຳບາຍໄປເມືອໜ້າເນາະ ສະບາຍ ມັນລະຫຼານເຮັດ ລູກເຮັດ ມັນສະບາຍ ຢ່າມັນເປັນຄວາມ ເປັນພຽງຂ້າກັນພັນກັນຍ້ອນໝູ່ຍ້ອນ ແມ່ນ ກໍມີ. ໂອ້ ໂຕນີ້ຫຼາຍເດ້ແມ່ເຖົ້າ ແມ່ນແຫຼະ ແມ່ນແຫຼະ ເລື່ອງເຫດການໂຕນີ້ຫຼາຍອີ່ຫຼີ ແມ່ນຄວາມແມ່ເຖົ້າໄດ໋. ໂດຍ ໂດຍ ເປັນຈັ່ງໃດ? ລູກເອື້ອຍນີ້ປັດ ລູກນ້ອງໂຕນີ້ປັດ ມັນບໍ່ແພ້ຄົນ. ຜູ້ນັ້ນໄດ້ນ້ອຍ ຜູ້ນີ້ໄດ້ຫຼາຍເນາະ. ກຸ້ມຂ້າກັນເສຍກໍຢາກຮູ້ຈັກ. ມັນກໍແລ້ວແຫຼະ ມັນກໍເສຍແລ້ວແບບນັ້ນເນາະ. ເສຍລູກຜູ້ແມ່ຍິງພີ້. ໂດຍ ໂດຍ ໃຫ້ອັນ ຢາກໃຫ້ມາລົ້ມເວະໂຕນີ້ເນາະ. ໃຫ້ລົ້ມເລື່ອງມູນເລື່ອງມັງນີ້ແຫຼະ. ຄັນວ່າຢາກມາກໍເຮົາຢາກຮູ້ຈັກ ເຮົາຢາກຂາຍ. ໂດຍ ໂດຍ. ຂາຍ ໂດຍ ໂດຍ ຊິຖ້າເອົາແຕ່ເງິນ ເຮົາກໍຝາກໄປໃຫ້. ຄັນຢາກໄດ້ເງິນເນາະ. ຄັນຢາກໄດ້ເງິນ ຄັນວ່າ ກໍໃຫ້ເວົ້າ. ໂດຍ ພໍ່ເຖົ້າເອີຍ ຄັນວ່າເຈົ້າມາບໍ່ໄດ້ ນີ້ຄວາມຄິດຂອງແມ່ເຖົ້າເນາະ. ຖ້າວ່າພໍ່ເຖົ້າຫັ້ນມາບໍ່ໄດ້ແລ້ວ ມາບໍ່ໄດ້ກໍໂທມາຫາ. ໃຫ້ໂທມາຫາ. ໂທມາຫາ ໂທມາຫາ ຜ່ານຂ້ອຍນີ້ກໍໄດ້ ຂ້ອຍເປັນສື່ກາງໃຫ້ ແລະ ຢາກເວົ້າເວະຫຍັງ ເວະຫຍັງກັບນ້ອງສາວເຈົ້ານີ້ເນາະ. ຖືວ່າພໍ່ເຖົ້າວ່າ ໂອ້ ຂ້ອຍນີ້ໄປບໍ່ໄດ້ແລ້ວ ເຈັບໂສ້ແລ້ວເນາະ. ກໍໃຫ້ສົ່ງຂ່າວ. ໃຫ້ສົ່ງຂ່າວມາ ແລ້ວກໍມອບເວົ້າໃຫ້ເລື່ອງເວະໂຕນີ້ ເວະມັງເວະມູນນີ້ເນາະ. ກໍເວົ້າກັບຂ້ອຍກໍຊິນຳພາໃຫ້ຊຸມເຈົ້າໄດ້ເວົ້າໄດ້ແອ່ນໄດ້ລົມກັນໄດ້ໄດ໋ ພໍ່ເຖົ້າໄດ໋. ອັນນີ້ກໍຄືວ່າແມ່ເຖົ້າຫັ້ນຢາກອັນຂ່າວຫາເຈົ້າແບບຊີ້ເນາະ ມີເວະເວົ້ານຳ. ມີຫຍັງອີກບໍ່ແມ່ເຖົ້າ? ເວົ້າອີກ ເວົ້າເພີ່ມອີກ ມີອີກບໍ່? ຢາກເວົ້າກັບອ້າຍແມ່ເຖົ້ານີ້. ອ້າວ ກໍຢາກເວົ້າເລື່ອງໄຮ່ເລື່ອງນາ ເລື່ອງດິນເລື່ອງດອນ. ໂດຍ. ກໍຍ້າຍມາແບ່ງມາປັນຜູ້ນ້ອງນີ້ ມັນທຸກແຮງ. ໂດຍ. ບໍ່ແພ້ລູກບໍ່ແພ້ຫຼານ. ໂດຍ ໂດຍ ໂດຍ. ຊິໃຫ້ຫຼານຫັ້ນເປັນໃຫຍ່ຜູ້ນ້ອງບໍ່ຂົ່ມເຫງ. ໂດຍ. ຢາກຮູ້ຈັກ. ໂດຍ ໂດຍ ໂດຍ. ມັນບໍ່ແພ້ລູກແພ້ຫຼານໃຫ້ເວົ້າ. ໂດຍ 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 ເພື່ອຈະແບ່ງປັນໃຫ້ລູກໃຫ້ເຕົ້າຫັ້ນແຫຼະເນາະ. ລູກເຮົາປັນວ່າມັນຊົ່ວ. ໂດຍ. ເຮົາປັນມັນບໍ່ຊົ່ວ ລູກເຮົາກໍເປັນຄົນບໍ່ເວົ້າ. ໂດຍ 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 ໂດຍ. ຢ້ານວ່າກຸ້ມຂ້າກັນ ຢ້ານດຶງກັນຂ້າກັນນະ ໄຮ່ນາກໍມີຕໍ່ໜ້າໄປ ເນາະ ຢ້ານໄວ້. ຢ້ານໄວ້. ໂດຍ ແມ່ນ ແມ່ນ ເຮັດກໍເຮັດເພື່ອລູກເພື່ອເຕົ້າຫັ້ນແຫຼະ. ແບ່ງປັນກັນລະສະບາຍ. ໂດຍ. ປັນແຕ່ພໍ່ແຕ່ແມ່ກໍມັນບໍ່ແລ້ວ. ມັນບໍ່ແລ້ວເນາະ. ໂອ້ ໄມ້ພຽງກໍເຂົາບັກເບິດແລ້ວ. ໂອ້ ມັນກ້ອຍມັນແປ້ນເບິດແລ້ວ. ພູດຂອງລາວເຂົາບັກ ເຂົາ ບັກເບິດແລ້ວ. ໂອ້ ເຂົາບັກເຂົາຖາງ ເຂົາ ເອົາໄປ ຂອງເຮົາກໍບັກເບິດແລ້ວ. ໂອ້ ແລ້ວເວົ້າລູກເວົ້າຫຼານແລ້ວມັນບໍ່ຟັງ. ໂດຍ ໂດຍ. ເຂົາວ່າເປັນຄົນແມ່ຍິງ. ໂອ້ ຢາກໃຫ້ ລູກເຮົານະເປັນຄົນໂງ່ ຢາກໃຫ້ເຈົ້າຂອງມູນນີ້ມາເວົ້າເນາະ. ຢາກໃຫ້ພວກອ້າຍນັ້ນມາເວົ້າ ຜູ້ໃຫຍ່ແດ່ເນາະ. ຜູ້ໃຫຍ່ແດ່. ໂດຍ ໂດຍ ໂດຍ. ເຮົາເປັນຄົນແມ່ຍິງ ຄິດເຫັນເຮົາແດ່. ໂດຍ ໂດຍ ໂດຍ. ກໍຄືວ່າເຖົ້າເພິ່ນເວົ້ານີ້ ຄືວ່າແມ່ເຖົ້ານີ້ເພິ່ນບໍ່ມີສິດເວົ້າລູກຫຼານນະ ເວົ້າກໍເຂົາເຈົ້າບໍ່ຟັງ ຢ່າງໃດຢາກໃຫ້ພໍ່ເຖົ້ານີ້ມາເວົ້າ ມາບອກ ມາສອນ ມາແບ່ງ ມາປັນໃຫ້ເນາະ. ຄວາມເຂົ້າໃຈແນວນັ້ນເດີ. ອັນແມ່ເຖົ້ານີ້ເວົ້າໄປແບບຊັ້ນໄດ໋ ພໍ່ເຖົ້າໄດ໋. ຄັນວ່າເຈົ້າເຫັນຢູ່ແລ້ວກໍຢາກໃຫ້ມາແຫຼະ ຢາກໃຫ້ມາ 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 ເປັນໄປໄດ້ນະ ຢາກໃຫ້ກະໂຕພໍ່ເຖົ້າຫັ້ນມາ. ຢາກມາກໍຕົກແລ້ວ ມາ. ມາຍາມໃດກໍໄດ້ເນາະ. ມາຍາມໃດກໍໄດ້ແມ່ເຖົ້າ ຢາກມາຍາມນານີ້ກໍມາດຳນານຳກໍໄດ້. ວ່າຢາກເຮັດນາ ມາເຮັດນາ. ຢາກມາເຮັດນາກໍມາເຮັດນາເນາະ. ກໍຄັນວ່າແລ້ວເຂົ້າແລ້ວນ້ຳຍັງມາກໍເຫັນດີເນາະ. ເຫັນດີ ອ້າຍມາ ເປັນໄປໄດ້ກໍຢາກໃຫ້ມາໄວຢູ່ເນາະ. ໃຫ້ບອກ. ໂດຍ ໃຫ້ບອກເນາະ. ໂທມາກັບໂທມານີ້ແຫຼະ ໂທມາຫາຂ້ອຍນີ້ກໍໄດ້ເດີ. ຜ່ານທາງຊ່ອງທາງຂອງອັນບ່າວເສັງບຶງທະເລນີ້ໄດ້ ໄດ້ ໄດ້ ໄດ້. ໝົດເນາະແມ່ເຖົ້າເນາະ. ໝົດແລ້ວເນາະ. ກະພໍ່ເຖົ້າເນາະ ກະຂໍອັນຄວາມຮ່ວມມືໃນທຸກພາກສ່ວນເດີພີ່ນ້ອງເດີ ທີ່ເຂົ້າມາຊົມຄລິບຊົມຊ່ອງວິດີໂອຂອງບ່າວເສັງບຶງທະເລນີ້ ແຊໄປໃຫ້ຫາພໍ່ເຖົ້າແດ່ ໂດຍສະເພາະແລ້ວພໍ່ເຖົ້ານີ້ຢູ່ບ້ານເພິ່ນເລີຍວ່າແມ່ເຖົ້າ ບ້ານກອງໂພນໂນນຕຸ້ມລານ. ອໍ ບ້ານກອງໂພນໂນນຕຸ້ມລານໄດ໋. ອັນນີ້ຈັງຫວັດ ແຕ່ວ່າຢູ່ຟາກນັ້ນໄດ໋ພີ່ນ້ອງໄດ໋ ຢູ່ຟາກນັ້ນ ແຕ່ວ່າບໍ່ຮູ້ວ່າຊິເປັນຈັງຫວັດມຸກດາຫານບໍ່ ຫຼືວ່າຈັງຫວັດອຸບົນລາຊະທານີບໍ່ ບ່າວເສັງກະບໍ່ຮູ້ຄືກັນເນາະ. ແຕ່ວ່າທ່ານໃດບຸກຄົນໃດຮູ້ຈັກບ້ານທີ່ວ່າແມ່ເຖົ້າເອີ່ຍຂຶ້ນມານີ້ ຕົງຂ້າມກັບເຂັມມະລາດເນາະ. ໂອ້ ໂດຍ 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 ກະໃຫ້ແຊອອກໄປແດ່ເດີພີ່ນ້ອງເດີ. ຂໍຄວາມຊ່ວຍເຫຼືອນຳທຸກຄົນທຸກພາກສ່ວນແດ່ເນາະ ໃຫ້ຄວາມຊ່ວຍເຫຼືອກັນແດ່ເນາະ. ເພາະວ່າແມ່ເຖົ້ານີ້ກະຖາມວ່າລຳບາກບໍ່ລຳບາກ ເພິ່ນກະຢູ່ດ້ວຍຄວາມຫວາດລະແວງນີ້ແຫຼະພີ່ນ້ອງ ເວົ້າງ່າຍໆກັນເນາະ. ກະຊິບໍ່ມີຫຍັງຫຼາຍ ກະຂໍຈົບຄລິບວິດີໂອໄວ້ພໍພຽງເທົ່ານີ້ເນາະພີ່ນ້ອງເນາະ. ຂໍຂອບບຸນຂອບຄຸນ ຂອບອົກຂອບໃຈຫຼາຍໆ ທຸກໆຄົນທີ່ເຂົ້າມາຊົມຄລິບຊົມຊ່ອງວິດີໂອຂອງບ່າວເສັງ. ສຸກສະບາຍດີເກີດມີແກ່ທຸກໆທ່ານ. ສະບາຍດີ ສະບາຍດີພີ່ນ້ອງ.